ນີ້ພົບກັບນ້ອງນ້ຳອີກເຊັ່ນເຄີຍເນາະ ແລະ ໃນຄລິບນີ້ງົວກໍຊິພາທຸກຄົນມາ ນີ້ ມາປະສົມພັນກົບເນາະ ແລະ ຈະເປັນຈັ່ງໃດນັ້ນ ດຽວເຮົາມາຮັບຊົມຄລິບນີ້ໄປພ້ອມກັນເລີຍ. ແຕ່ວ່າກ່ອນທີ່ຈະໄປຮັບຊົມຄລິບ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຊັບສະໄຄບ໌ ເພື່ອເປັນກຳລັງໃຈໃຫ້ນ້ອງນ້ຳໄດ້ສ້າງສັນຜົນງານໃໝ່ໆອອກມາເນາະ. ຖ້າຊັ້ນເຮົາກໍໄປຮັບຊົມກັນເລີຍເນາະວ່ານ້ອງນ້ຳປະສົມພັນກົບແນວໃດ. ເລີ່ມຈາກຂັ້ນຕອນແລກເນາະ ນ້ອງນ້ຳກໍຊິມາເລືອກເອົາແມ່ພັນມັນກ່ອນເດີທຸກຄົນ. ວິທີເລືອກແມ່ພັນກົບເນາະ ດຽວເຮົາກໍມາເບິ່ງກັນເລີຍ. ນີ້ ວິທີເລືອກແມ່ພັນກົບເນາະ ນ້ອງກໍຊິເລືອກເອົາແຕ່ໂຕຕຸ້ຍໆເດີທຸກຄົນ ແລ້ວກະບາຍເບິ່ງທາງຂ້າງມັນວ່າມັນຊ່າຫຼືບໍ່. ສັງເກດເບິ່ງໄດ້ເລີຍເນາະນີ້ ລູບເອົາ ຖ້າຊ່າແມ່ນມັນພ້ອມທີ່ຈະປະສົມພັນແລ້ວທຸກຄົນ. ແລ້ວກະສັງເກດເບິ່ງທາງຂ້າງມັນເນາະ ກໍຢາກອອກສີສົ້ມໆ ສະນັ້ນອັນນີ້ກໍຄືດີເລີຍແຫຼະທຸກຄົນ ເປັນແມ່ພັນທີ່ດີເລີຍ. ດຽວເຮົາກໍຊິເລືອກເອົາແບບນີ້ເນາະ. ມື້ນີ້ນ້ອງນ້ຳຈະປະສົມພັນທັງໝົດ 15 ຄູ່ເດີທຸກຄົນ. ນີ້ ກ່ອນອື່ນດຽວນ້ອງນ້ຳຊິຕັກນ້ຳໃສ່ອັນນີ້ກ່ອນ ເພາະວ່າຢ້ານມັນດອງ. ມາທຸກຄົນ ມາລົງມືຈັບກັນເລີຍເນາະ. ດຽວຈະໂຈມກະຖັງເຂົາເນາະ. ເອົ້າ ມັນຫຍັງຄືໂດດເຂົ້າເລີຍວະທຸກຄົນ. ໂອ້ ອັນນີ້ກໍຄືໄດ້ທີ່ເລີຍເນາະ. ໂອ້ ໜ້າຈະພໍປະສົມພັນ. ອັນນີ້ກໍໄດ້ທຸກຄົນ ຜ່ານ. ອັນນີ້ກໍຜ່ານ ໄດ້ສາມຕົວເດີ. ເບິ່ງໄປນຳກັນທຸກຄົນ. ອັນນີ້ກໍຖືວ່າຜ່ານເລີຍແຫຼະ. ສີ່ຕົວແລ້ວ ຫົກຕົວ. ໂອ້ຍ ທຸກຄົນ ເຫັນບໍ່? ແປດ. A few moments later. 10 ອີກຫ້າໂຕ. ຢ່າດອງແມ່ ຢ່າດອງ. ມັນດອງທຸກຄົນ. ທຸກຄົນ ຕອນນີ້ງົວກໍໄດ້ປ່ຽນແຜນແລ້ວເນາະ ຊິເອົາໃສ່ເປົາເອົາ ເພື່ອມັນຈະບໍ່ດອງອອກເດີທຸກຄົນ. ແບບນີ້ແຫຼະ. ເມື່ອກີ້ນີ້ເລືອກໄດ້ຈົນ 10 ປາຍແລ້ວ. ໄດ້. ອັນນີ້ຍັງບໍ່. ບັດນີ້ນ້ອງກໍຊິເອົາໄປໃສ່ອ່າງຢູ່ນອກເນາະ ອ່າງທີ່ເຮົາຈະປະສົມພັນນັ້ນແຫຼະ. ໄປທຸກຄົນ ເອົາອອກໄປອ່າງນອກກັນເລີຍເນາະ. ໂອ້ ບອກເລີຍວ່າແມ່ພັນກົບນີ້ ເຮົາຊິເລືອກເອົາແຕ່ແມ່ພັນດີໆເນາະທຸກຄົນ ເພື່ອລູກກົບມັນຈະໄດ້ອອກມາສົມບູນ. ແລະນີ້ກໍມາຮອດອ່າງແລ້ວ ໜຶ່ງ ສອງ ຮຶບ ອີຍາ. ມາທຸກຄົນ ດຽວຊິມາປ່ອຍແລ້ວເນາະ. ນີ້ ໂອ້ ອອກໝົດ 15 ໂຕ. ໄປທຸກຄົນ ຕໍ່ໄປເຮົາໄປຄັດເລືອກເອົາພໍ່ພັນກັນດີກວ່າເນາະ. ໄປ ໄປທຸກຄົນ ຕໍ່ໄປເຮົາໄປຄັດເລືອກເອົາພໍ່ພັນກັນ. ໂອເຄ ຄົນ ນີ້ ຂ້າງໆມັນຈະເຫຼືອງໆເນາະ ອອກເຫຼືອງໆ ແຕ່ວ່າເຮົາຊິເອົາ 3 ນິ້ວເດີທຸກຄົນ. ຖ້າຫາກວ່າກົບກອດແໜ້ນແບບນີ້ ສະແດງວ່າມັນພ້ອມທີ່ຈະປະສົມພັນແລ້ວທຸກຄົນ. ນີ້ ເຫັນບໍ່? ມັນກອດແໜ້ນໆແບບນີ້ເລີຍ. ອູ້ ລືມເປົ່າ. ເຮົາຊິຄັດເລືອກເອົາແບບນີ້ເລີຍເນາະ. ຕົວທີໜຶ່ງເດີທຸກຄົນ. ຕົວຜູ້ນີ້. ຕອນນີ້ງອມກໍໄດ້ຄັດເລືອກພໍ່ພັນຮຽບຮ້ອຍເດີທຸກຄົນ. ແຕ່ວ່າທຸກຄົນຮູ້ບໍ່ວ່າເປັນຫຍັງນ້ອງຈຶ່ງມາຖ່າຍຈຸດນີ້ເລີຍ? ກໍເພາະວ່ານ້ອງນ້ຳລືມກົດຖ່າຍ. ໂອ້ ອຸດສ່າປິ່ນກ້ອງໃສ່ຂ້າງແນ່ແລ້ວກໍເວົ້າ ສຸດທ້າຍເວົ້າຜູ້ດຽວ ລືມກົດຖ່າຍ ສຸດທ້າຍຢືນເວົ້າຜູ້ດຽວ. ແຕ່ກໍບໍ່ເປັນຫຍັງເນາະທຸກຄົນ. ໂຕຜູ້ 15 ໂຕແມ່ກໍ 15 ໂອເຄເນາະ ໄດ້ 15 ຄູ່ແລ້ວ. ໄປກັນເລີຍ. ມາຮອດແລ້ວ. ເຖິງເວລາທີ່ຈະປ່ອຍແລ້ວເນາະ. ໂອ້ ຮຽບຮ້ອຍ. ໂຫ ສົງໄສຫຼໍ່ແຮງ ປ່ອຍປຸບ ໂຕແມ່ແລ່ນມາຫາປັບ. ມາທຸກຄົນ ດຽວນ້ອງນ້ຳຈະມາບອກເນາະວ່າ ໂຕແມ່ກັບໂຕຜູ້ແຕກຕ່າງດຽວບ່ອນໃດ ແລະ ເຮັດໃດເຮົາຈຶ່ງຮູ້ວ່າເປັນໂຕແມ່ ຫຼືວ່າເປັນໂຕຜູ້ເນາະ. ມາ ດຽວຄລິບນີ້ງອມຊິມາບອກທຸກຄົນເລີຍ. ສຳລັບໃຜທີ່ຍັງບໍ່ຮູ້ເນາະ ຫຼືວ່າແຍກບໍ່ອອກວ່າໂຕໃດຄືໂຕຜູ້ ຫຼືວ່າໂຕແມ່ ມາເບິ່ງນຳກັນເລີຍທຸກຄົນ. ນີ້ເດີທຸກຄົນ ເຫັນແບບນີ້ທຸກຄົນພໍຈະຮູ້ບໍ່ວ່າໂຕໃດຄືໂຕຜູ້ ຫຼືວ່າໂຕໃດຄືໂຕແມ່? ໂຕແມ່ກັບໂຕຜູ້. ດຽວນ້ຳຈະມາບອກວິທີເບິ່ງໂຕຜູ້ໃຫ້ທຸກຄົນເບິ່ງເນາະ. ນີ້ ໂຕຜູ້ລັກສະນະຈະເປັນແບບນີ້ເດີທຸກຄົນ. ແຕ່ວ່າຖ້າເຮົາແນມໄກໆນີ້ແທບຈະບໍ່ຮູ້ ແຍກບໍ່ອອກເລີຍວ່າເປັນເພດຜູ້ຫຼືເພດເມຍ. ແຕ່ວ່າຖ້າເຮົາຈັບມາສັງເກດເບິ່ງແລ້ວ ເຮົາໜ້າຈະຮູ້ເລີຍແຫຼະ ເພາະວ່າໂຕຜູ້ເນາະ ມັນຈະມີປ່ອງສຽງຢູ່ບ່ອນນີ້ ນີ້. ສ່ວນໂຕເມຍຈະບໍ່ມີເດີທຸກຄົນ. ນີ້ ດຽວມັນຈະຈັບມາໃຫ້ເບິ່ງເລີຍ. ນີ້ ໂຕຜູ້ຈະມີ ສ່ວນໂຕເມຍຈະບໍ່ມີເດີທຸກຄົນ. ນີ້ ແລ້ວກະໂຕເມຍຈະໃຫຍ່ກວ່າໂຕຜູ້ອີກແຫຼະທຸກຄົນ. ສັງເກດເບິ່ງໄດ້ແບບນີ້ເລີຍເດີ. ສຳລັບນ້ອງນ້ຳກໍສັງເກດແບບນີ້ແຫຼະວ່າໂຕໃດໂຕຜູ້ ໂຕໃດໂຕເມຍ. ແລະ ທຸກຄົນມີວິທີອື່ນທີ່ຈະສັງເກດເບິ່ງເພດຜູ້ຫຼືເພດເມຍບໍ່ທຸກຄົນ? ສ່ວນນ້ອງນ້ຳກໍໃຊ້ວິທີນີ້ແຫຼະ. ແລະ ການປະສົມພັນກົບໃນມື້ນີ້ ກໍມີແຕ່ສ່ຳນີ້ເນາະທຸກຄົນ. ດຽວໄວ້ມັນໄຂ່ ນ້ອງນ້ຳຈະມາຖ່າຍໃຫ້ທຸກຄົນເບິ່ງອີກເດີ ເພາະວ່າອັນນີ້ຈັບມາໃສ່ອ່າງປະໄວ້. ໂອ້ ຕອນນີ້ກໍຕື່ນມາມື້ໃໝ່ເນາະ. ດຽວນ້ອງນ້ຳຈະໄປເບິ່ງກັນວ່າກົບໄຂ່ລະບໍ່. ໄປທຸກຄົນໄປເບິ່ງນຳກັນເລີຍເນາະ. ແມ່ນອ່າງນີ້ເດີທຸກຄົນທີ່ເຮົາປະສົມພັນນະ ປະສົມພັນກົບ. ເຮີ້ຍ ພໍ່ນ້ອງນ້ຳກໍຄືເອົາກົບອອກໄປແລ້ວ. ນີ້ທຸກຄົນເຫັນບໍ່? ປາໄຂ່ລະບໍ່? ຖ່າຍໃຫ້ເບິ່ງໄກໆເລີຍນີ້. ໄຂ່ແລ້ວກໍຄືຫຼາຍແຮງທຸກຄົນນະ ເຕັມອ່າງເລີຍ. ໂອເຄ ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີທຸກຄົນ. ເປັນຈັ່ງໃດ ຖ້າໃຜເບິ່ງມາຮອດນີ້ກໍຢ່າລືມກົດໄລ ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງນ້ຳໄດ້ສ້າງສັນຜົນງານໃໝ່ອອກມາເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນ ບາຍບາຍ ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ແດດປ່ຽງໆ.